ມາທົດລອງຫຼິ້ນເກມກັບຄອມງົບ 10,990,000 ກີບ ຫຼື 16,500 ບາດ. ທ່ານໃດຕ້ອງການເບິ່ງສະເປັກແບບລະອຽດ ໃຫ້ເຂົ້າໄປເບິ່ງທາງເພຈ ແລະ ທາງຕິກຕັອກຂອງເຮົາໄດ້ເລີຍ ເພາະເຮົາຈະພິມແບບລະອຽດໄວ້ທາງເພຈ ແລະ ອະທິບາຍແບບລະອຽດໄວ້ທາງຕິກຕັອກແລ້ວ. ລາຄາເຕັມຂອງຄອມເຄື່ອງນີ້ແມ່ນ 11,990,000 ກີບ, ແຕ່ທາງຮ້ານເຮົາໄດ້ຈັດໂປຣໂມຊັນຫຼຸດເຫຼືອ 10,990,000 ກີບ ຫຼື 16,500 ບາດ. ລາຄານີ້ໄດ້ສະເພາະເຄສຄອມ ບໍ່ລວມຈໍ ແລະ ອຸປະກອນ. ສິນຄ້າເປັນມືໜຶ່ງບວກມືສອງ ປະກັນ 1 ເດືອນເຕັມ. ມື້ນີ້ເຮົາຈະມາລອງຢູ່ສາມເກມ GTA V, Cyberpunk 2077 ແລະ Far Cry 6. ເກມແລກທີ່ເຮົາຈະມາລອງແມ່ນເກມ GTA V. ການຕັ້ງຄ່າຕ່າງໆ ເຮົາຈະປັບເປັນ Full HD 1920x1080. ກຣາຟິກຕ່າງໆ ເຮົາຈະປັບເປັນ High Very High ທັງໝົດເລີຍ, ຖືວ່າປັບລະດັບສູງຢູ່. ຖ້າທົດລອງຫຼິ້ນສາມເກມນີ້ໄດ້, ເກມອື່ນກໍສະບາຍ, ເພາະວ່າສາມເກມນີ້ກໍຖືວ່າກິນສະເປັກພໍສົມຄວນໃນຍຸກປັດຈຸບັນ. ເຟຣມຊິຢູ່ຊ່ວງ 150 160 140 ເຟຣມປະມານນີ້. ບາງຊ່ວງກໍຂຶ້ນໄປ 170 180 ເຟຣມ. ອັນນີ້ແມ່ນໂໝດອອບລາຍເດີ ບໍ່ແມ່ນອອນລາຍ ແລະ FiveM. ຖ້າຫຼິ້ນອອນລາຍ ແລະ FiveM ເຟຣມກໍອາດຈະລ່ວງລົງຫຼາຍ, ເຮົາກໍປັບຕັ້ງຄ່າເອົາ. ຕໍ່ໄປເຮົາຈະມາລອງ Cyberpunk 2077 ແລະ ເຮົາຈະອະທິບາຍສະເປັກຄ່າວໆໄປນຳ ເພື່ອບໍ່ໃຫ້ເສຍເວລາ. ພັດລົມຂອງຄອມເຄື່ອງນີ້ສາມາດເປີດປິດໄຟໄດ້ຕາມໃຈ, ປ່ຽນສີຕ່າງໆໄດ້ຕາມໃຈ ເພາະເຮົາຈະມີຣີໂມດ ແລະ ກ່ອງຄວບຄຸມໃຫ້. ປົກກະຕິລາຄາຕ່ຳກວ່າ 15 ລ້ານ ເຮົາຈະບໍ່ໄດ້ແຖມພັດລົມລຸ້ນດີ ແລະ ຣີໂມດກ່ອງຄວບຄຸມໃຫ້. ແຕ່ວ່າພັດລົມທຳມະດາຂອງທາງຮ້ານເຮົາໝົດ ເຮົາເລີຍໄດ້ໃສ່ໂຕດີໃຫ້ເລີຍ. ການຕັ້ງຄ່າຂອງ Cyberpunk 2077 ເຮົາກໍຈະປັບເປັນ Full HD 1920x1080. ກຣາຟິກຕ່າງໆ ເຮົາຈະປັບສຸດທັງໝົດເລີຍ. ມາຖ້າຕິດຕາມເຟຣມສະເລ່ຍນຳກັນວ່າຈະໄດ້ຈັກເຟຣມ. ທ່ານໃດໄດ້ໄປຄຸ້ມຄ່າແນ່ນອນ. ຄອມເຄື່ອງນີ້ທັງແຮງທັງງາມ ແລະ ສາມາດປັບໄຟຕ່າງໆໄດ້ອີກ. ຄອມເຄື່ອງນີ້ສາມາດຫຼິ້ນໄດ້ທຸກເກມ ປັບກາງຫາສູງໃນພາບ Full HD 1920x1080. CPU ຂອງຄອມເຄື່ອງນີ້ຈະເປັນ Intel Core i3 12100F 4 core 8 thread. ເຟຣມສະເລ່ຍອອກມາແລ້ວ 70 80 ເຟຣມ ຖືວ່າຫຼິ້ນໄດ້ສະບາຍກັບ Cyberpunk 2077 ປັບສຸດ. ຕໍ່ໄປເຮົາຈະມາລອງຫຼິ້ນເກມ Far Cry 6. ແມມບອດ H610M ຊັອກເກັດ 1700 ຊັບພອດ 72 73 ແຣມ 16 ກິກ DDR4 ບັດ 2400 16 ກິກໜຶ່ງແຖວ. ກາດຈໍ GTX 1660 6 ກິກ SSD SATA 512 ກິກ Windows 10 Pro. Power Supply Antec 500 ວັດ. ເຄສຝາຂ້າງໃສ ພ້ອມພັດລົມ RGB ຫົກໂຕ ລຸ້ນດີ ປັບໄຟໄດ້. ໂຕລະບາຍຄວາມຮ້ອນ CPU ຈະເປັນພັດລົມເດີມຈາກ Intel. ເລື່ອງຄວາມຮ້ອນຂອງຄອມເຄື່ອງນີ້ຫາຍຫ່ວງໄດ້ເລີຍ ເພາະເຮົາຈະເທສແບບລະອຽດທຸກຄັ້ງກ່ອນລົງຂາຍ. ການຕັ້ງຄ່າຕ່າງໆຂອງ Far Cry 6 ເຮົາກໍຈະປັບເປັນ Full HD 1920x1080. ກຣາຟິກຕ່າງໆ ເຮົາກໍຈະປັບສຸດທັງໝົດເຊັ່ນກັນ. ມາຖ້າຕິດຕາມເຟຣມສະເລ່ຍນຳກັນວ່າຈະໄດ້ຈັກເຟຣມ. ທ່ານໃດສົນໃຈສາມາດຕິດຕໍ່ຫາເພຈ Mr. Boss ຈຳໜ່າຍຄອມພິວເຕີ ຫຼື ເບີ WhatsApp 58492042. ຊ່ອງຕິກຕັອກຊື່ວ່າ Mr. Boss 584. ເຟຣມສະເລ່ຍອອກມາແລ້ວໄດ້ 70 80 ເຟຣມຄືກັນ. Cyberpunk 2077 ຖືວ່າຫຼິ້ນໄດ້ສະບາຍກັບຄອມງົບ 10,000 ກາງໆ. ລູກຄ້ານະຄອນຫຼວງສາມາດມາລອງຫຼິ້ນຕົວຈິງໄດ້, ມາເບິ່ງຕົວຈິງໄດ້ ຫຼື ພາຍໃນນະຄອນຫຼວງເຮົາສາມາດຈັດສົ່ງໃຫ້ໄດ້ເຖິງທີ່ ແລະ ລູກຄ້າຕ່າງແຂວງເຮົາກໍສາມາດຝາກຂົນສົ່ງໃຫ້ໄດ້ທົ່ວປະເທດເຊັ່ນກັນ.